200 ດີບໍ່? ອາດຈະເປັນຕົ້ນທຶນເນາະ ທີ່ລາວຄອມເມັນມາ. ສຳລັບຄລິບນີ້ທຸກຄົນ ຂ້ອຍໃຫ້ 500 ຫຼຽນເລີຍ. ຖ້າມີ 500 ຫຼຽນລະ ເຮົາຄວນທີ່ຈະເລີ່ມຕົ້ນລົງທຶນຈັ່ງໃດ? ເລີ່ມຕົ້ນເທຣດຈັ່ງໃດ? ຫຼືວ່າໃຜທີ່ມີງົບຕ່ຳກວ່າ 500 ຫຼຽນ ຟັງຄລິບນີ້ໃຫ້ຈົບ. ສຳລັບຕົ້ນທຶນເດີ ຫຼືວ່າງົບທີ່ເຮົາເອົາມາລົງທຶນຫັ້ນເນາະ ຂ້ອຍຢ້ຳແລ້ວຢ້ຳອີກທຸກຄົນ ຂ້ອຍຢາກໃຫ້ເປັນງົບເປັນຕົ້ນທຶນທີ່ມັນເປັນເງິນເຢັນແທ້ໆ ເປັນເງິນທີ່ເຮົາເສຍໄປລະ ມັນບໍ່ເດືອດຮ້ອນອີ່ຫຍັງກັບການໃຊ້ຊີວິດຂອງເຮົາເລີຍ ເປັນຈຳນວນເງິນທີ່ແບບຊິວໆ ວ່າຊັ້ນຊະ. ຄັນວ່າ 200 ຫຼຽນເນາະ 500 ຫຼຽນ ຄັນວ່າມັນເປັນເງິນ 10 ເປີເຊັນເນາະ ຄັນວ່າສູງໆໄດ້ກໍເອົາຈັກ 20 ເປີເຊັນ ເປັນສ່ວນແບ່ງເນາະ ຈາກລາຍຮັບຂອງເຮົາທັງເບິດເນາະ ອາດຈະເປັນລາຍຮັບໃນ 1 ເດືອນທີ່ເຮົາແບ່ງມາລົງທຶນເນາະ ສະເພາະແຕ່ວ່າການເທຣດການລົງທຶນເດີທຸກຄົນເດີ. ແລະ ໃນການບໍລິຫານເນາະ ຢ່າໃຊ້ພອດດຽວ. ຄືປັດຈຸບັນເນາະ ຂໍ້ດີຂອງການທີ່ເຮົາແບ່ງອອກມາເປັນຫຼາຍພອດເດີທຸກຄົນເດີ ເຮົາຈະໄດ້ແຍກຊັດເຈນວ່າ ພອດນີ້ເປັນພອດເກັບໄລຍະຍາວ, ພອດນີ້ເປັນພອດທີ່ຈະໃຊ້ໃນການສຶກສາຮຽນຮູ້ເນາະ ອາດຈະແບ່ງສ່ວນກໍໄດ້ 50 ເປີເຊັນ 30 ເປີເຊັນ ແລ້ວກໍ 20 ເປີເຊັນ ແບ່ງອອກມາເປັນສາມພອດເລີຍ. ຄັນທຸກຄົນເຮັດແບບນີ້ໄດ້ນີ້ ສຸດຍອດ. ພອດ 20 ເປີເຊັນນີ້ເທຣດມື້ນີ້ ຢາກເທຣດໄປເນາະ ເທຣດເພື່ອການສຶກສາຮຽນຮູ້ ເກັບກຳ ຫາເຕັກນິກອີ່ຫຍັງໃໝ່ໆເນາະ. ແລ້ວກະພອດ 50 ເປີເຊັນນີ້ເປັນພອດເອົາຈິງເອົາຈັງຂອງເຮົາ ເປັນພອດປັ້ນໄລຍະຍາວເນາະ. ພອດ 30 ກະໂອເຄ ເປັນພອດສຳຮອງເນາະ ເທຣດເກັບເອົາມື້ລະໜ້ອຍເນາະ ອາດຈະອອກນອກແຜນແດ່ກໍບໍ່ເປັນຫຍັງໃນພອດນີ້ ແຕ່ວ່າພອດທີ່ສຳຄັນເນາະ ພອດ 50 ເປີເຊັນຂອງເຮົານີ້ເອົາແບບແທ້ໆເນາະ. ອັນນີ້ໃນກໍລະນີທີ່ທຸກຄົນເນາະ ແບ່ງມາແລ້ວ ໃຫ້ທຸກຄົນໄລ່ເປັນເປີເຊັນເລີຍເນາະ. ຕົ້ນທຶນ 200 ກໍສາມາດທີ່ຈະແບ່ງອອກມາໄດ້ເນາະ ເອົາ 100 ບໍ່ ເອົາ 60 40 ບໍ່ເນາະ ເຮົາແບ່ງອອກໄດ້ເນາະ ໃຫ້ມັນເອີ້ນໄດ້ວ່າຍັງມີສຳຮອງເກັບໄວ້ເນາະ. ຄັນວ່າທຸກຄົນເນາະ ມີເງິນທັງໝົດ 500 ຫຼຽນ ການທີ່ຈະເຂົ້າມາລົງທຶນເດີທຸກຄົນເດີ ຢ່າເອົາເງິນທັງໝົດເນາະ ໃຫ້ເອົາພຽງແຕ່ ເອົາຈັກ 50 ຫຼຽນເຂົ້າມາເນາະ ແລະ 50 ຫຼຽນບາດນີ້ເນາະ ເຮົາຕ້ອງມາຕັ້ງເປົ້າໄດ້ເປົ້າເສຍໃຫ້ມັນຊັດເຈນອີກ ຄືມີຕົ້ນທຶນຢູ່ 200 ມີຕົ້ນທຶນຢູ່ 500 ເຮົາກໍຕ້ອງແບ່ງ ມື້ໜຶ່ງຕັ້ງເປົ້າໝາຍເກັບກຳໄລ ຂ້ອຍແນະນຳເດີ 10 ເປີເຊັນ ລອງເບິ່ງວ່າທຸກຄົນມີຄວາມສາມາດເຮັດໄດ້ບໍ່. ການທີ່ເຮົາຢາກໄດ້ຫຼາຍເນາະ ຄວາມສ່ຽງມັນແຮ່ງຫຼາຍຕາມ ເອົາໄປເອົາມາພອດເຮົາຊິແຕກ. ໃນປັດຈຸບັນນີ້ຂ້ອຍກະແນ່ນອນ ເກັບ 10 ເປີເຊັນນີ້ເອີ້ນໄດ້ວ່າອີ່ຫຼາກອີ່ເຫຼືອແຫຼະ ເພາະວ່າຕະຫຼາດໃນແຕ່ລະມື້ກະມີມື້ໄດ້ມື້ເສຍ ປະປົນກັນໄປແທ້ໆເນາະ. ຊ່ວງທີ່ຕະຫຼາດມັນຜັນຜວນ ຊ່ວງນັ້ນແຫຼະເຮົາຊິຈິບຫາຍເນາະ ຖ້າເປັນໄປໄດ້ນີ້ ເຮົາບໍ່ເທຣດຊ່ວງນັ້ນນີ້ຈະດີກວ່າເດີທຸກຄົນເດີ. ຖ້າงั้ນເນາະ ສິ່ງທີ່ທຸກຄົນຄວນຄຳນຶງເນາະ ຖ້າມີງົບມາແລ້ວ ເຮົາຕ້ອງຕັ້ງເປົ້າໝາຍໃຫ້ມັນເໝາະສົມກັບຕົ້ນທຶນຂອງເຮົາ. ບໍ່ໝາຍຄວາມວ່າຕົ້ນທຶນ 50 ຊິເອົາກຳໄລ 100 ພາຍໃນ 2-3 ມື້ເລີຍ ມັນຄວາມສ່ຽງສູງເກີນໄປເນາະ. ຄັນວ່າມີຕົ້ນທຶນ 500 ເຮົາກໍເກັບເອົາມື້ລະ 50 ຫຼຽນ ມື້ລະ 50 50 50 50 50 ຫຼືວ່າພອດເຮົາໃຫຍ່ຂຶ້ນຈາກ 500 ເປັນ 600 ເຮົາເກັບມື້ລະ 60 ຂຶ້ນໄປ 700 ເຮົາເກັບມື້ລະ 70. ອັນນີ້ຄືເກັບ 10 ເປີເຊັນຂອງຕົ້ນທຶນເນາະ. ປັດຈຸບັນຂ້ອຍກໍເຮັດແບບນີ້ ເຖິງວ່າຂ້ອຍຈະມີງົບ 1000 2000 3000 4000 ຂ້ອຍກໍຊິໄລ່ຕາມເປີເຊັນຕາມພອດຂອງຂ້ອຍເນາະ. ຖ້າໄດ້ກຳໄລແລ້ວກໍຖອນອອກນຳເດີ ໄດ້ກຳໄລແລ້ວກໍຖອນອອກ ແບ່ງຖອນອອກ. ຖ້າເງິນຢູ່ໃນພອດ ກຳໄລຢູ່ໃນພອດ ມັນຍັງບໍ່ເປັນຂອງເຮົາເດີທຸກຄົນເດີ. ມັນມີໂອກາດທີ່ຈະເສຍໄປພາຍໃນມື້ໜຶ່ງ ພາຍໃນ 2 ມື້ ຫຼືວ່າພາຍໃນມື້ໃດບໍ່ມີໃຜຮູ້ເນາະ. ບາງເທື່ອມັນອາດຈະເສຍຄັນວ່າເຮົາບໍ່ຖອນອອກ. ຫຼາຍຄົນກະມັກທີ່ຈະຢາກເກັບໄວ້ ໄລຍະຍາວ ເກັບໄວ້ດົນໆ. ຄັນເຮົາຫັກຫ້າມໃຈຕົນເອງເນາະ ເຮົາສາມາດທີ່ຈະປັ້ນພອດໄປໄດ້ ມັນກະຈະເປັນການດີ. ແຕ່ເນາະ ເຮົາ ຄັນວ່າເປັນໄປໄດ້ເນາະ ໄດ້ກຳໄລຫຼາຍ ເຮົາກະແບ່ງຕົ້ນທຶນອອກໄວ້ ແບ່ງຕົ້ນທຶນອອກໄວ້ ມັນກະຈະເປັນການດີເນາະ ເປັນການຫັກຫ້າມໃຈຕົນເອງເນາະ. ຫຼືວ່າບາງຄົນນີ້ກໍມີໄດ໋ ທີມງານຂ້ອຍນີ້ ຄັນວ່າຢາກເທຣດແລ້ວຈະຝາກເຂົ້າໄປ ເທຣດໄດ້ກຳໄລແລ້ວຖອນອອກມາໝົດເລີຍ ທັງຕົ້ນທຶນທັງກຳໄລ ແບບນີ້ກໍບໍ່ມີຫຍັງເສຍຫາຍເນາະ. ຫຼືວ່າໃນການເກັບເງິນໄວ້ຢູ່ຫັ້ນເນາະ ກໍບໍ່ເສຍຫາຍຄືກັນເນາະ. ແຕ່ກໍໃນກໍລະນີທີ່ອາດຈະເກີດອີ່ຫຍັງຂຶ້ນ ເຮົາກໍບໍ່ຮູ້ເນາະອະນາຄົດ ແຕ່ວ່າ ປັດຈຸບັນເນາະ ຂ້ອຍເກັບເງິນໄວ້ເນາະ ຢູ່ໃນພອດ 2-3 ພັນເນາະ, ຄັນວ່າເກີນໄປກະເອົາອອກເນາະ, ເກີນໄປກະເອົາອອກ ແບ່ງອອກເນາະ, ເພາະວ່າເຮົາກະເຊບໆໄວ້ ມັນຈະເປັນການດີເນາະ, ກັນໄວ້ດີກວ່າແກ້ ແມ່ນບໍ່ເນາະ. ຖ້າงั้ນເນາະ ມີງົບຈຳນວນເທົ່າໃດ ໃຫ້ເກັບເອົາ 10% ຂອງຕົ້ນທຶນ, ເບິ່ງວ່າຕົນເອງຈະເຮັດໄດ້ບໍ່ເນາະ. ເຮັດໄດ້ບໍ່? ຄັນວ່າເຮັດໄດ້ ເຈົ້າເກັ່ງເນາະ, ຕົ້ນທຶນ 100 ເກັບມື້ລະ 10 ເຮັດໄດ້ແລ້ວ ເລີ່ມຫຍັບຂຶ້ນມື້ລະ 20 ເລີ່ມຫຍັບຂຶ້ນມື້ລະ 30 ເລີ່ມຫຍັບຂຶ້ນມື້ລະ 40 ເຮັດແບບນີ້ມັນຈະໄດ້ສະໝ່ຳສະເໝີ ແລະ ມັນມີໂອກາດທີ່ຈະເຮັດໃຫ້ເຮົາຢູ່ລອດໃນຕະຫຼາດແບບໄລຍະຍາວ. ທຳອິດທຸກຄົນຢ່າຫວັງວ່າຈະໄດ້ກຳໄລເລີຍ, ຢ່າຫວັງວ່າຊິໄດ້ລວຍບາດດຽວເນາະ, ຢ່າຫວັງທີ່ຈະເອົາກຳໄລຢ່າງດຽວ, ບໍ່ແມ່ນ. ໃຫ້ຄິດເສຍວ່າເຮົາເຮັດຈັ່ງໃດເຮົາຈຶ່ງຢູ່ລອດໃນຕະຫຼາດ, ເຮັດຈັ່ງໃດເຮົາຊິໄດ້ກຳໄລທຸກມື້. ໂຕນີ້ສຳຄັນກວ່າເດີທຸກຄົນເດີເນາະ. ຄັນວ່າຫວັງແຕ່ຢາກໄດ້ກຳໄລເນາະ ຍາກຢູ່ໃດເນາະ. ຖ້າงั้ນເອົາໃຫ້ຕົວເອງຢູ່ລອດໃນຕະຫຼາດກ່ອນ. ຄັນວ່າສ້າງວິໄນໃຫ້ຕົວເອງໄດ້ພາຍໃນປີໜຶ່ງເນາະ ທີ່ເຮົາເຂົ້າມາ 2 ປີ 3 ປີ 4 ປີ 5 ປີຂ້າງໜ້າເນາະ, ອັນນັ້ນລະຄືກຳໄລທີ່ແທ້ຈິງເດີທຸກຄົນເດີ. ຖ້າงั้ນສຶກສາຫາຄວາມຮູ້ດີໆເນາະ. ຂ້ອຍເອງກະທີ່ເຂົ້າມາເທຣດເນາະ ບໍ່ວ່າຈະໃຊ້ງົບໜ້ອຍງົບຫຼາຍ ເຄີຍຜ່ານມາເບິດລະ, ກະເຄີຍຂາດທຶນ ຕິດລົບ ລົ້ມລຸກຄຸກຄານເນາະ ແຕ່ລະມື້ ບໍ່ມີຫຍັງທີ່ຈະດີໄປເບິດທຸກຢ່າງເນາະ, ບໍ່ມີອີ່ຫຍັງທີ່ຈະເລີດເລີເພີເຟັກເນາະ. ຫຼືວ່າຄືເຂົາເວົ້າເນາະ ເສັ້ນທາງມັນຈະໂລຍໂດຍກີບກຸຫຼາບ ມັນບໍ່ແມ່ນເນາະ. ເຮັດຫຍັງ ຊ່ວງເລີ່ມຕົ້ນມັນຈະຍາກສະເໝີເດີທຸກຄົນເດີ. ມັນຈະຍາກ ເຮົາຈະໄດ້ລອງຜິດລອງຖືກກັບມັນເນາະ, ເຮົາຈະໄດ້ເກັບກຳປະສົບການກັບມັນຫຼາຍຢ່າງເນາະ. ຖ້າงั้ນເນາະ ໃຜທີ່ກ້າວຂາເຂົ້າມາໃນວົງການນີ້ແລ້ວ ຂໍໃຫ້ທຸກຄົນເນາະ ຂ້ອຍຂໍເລີຍແຫຼະ ສຶກສາຫາຄວາມຮູ້ດີໆ ແລະ ນຳເງິນເຢັນເທົ່ານັ້ນທີ່ຈະໄປເທຣດໄປລົງທຶນເດີທຸກຄົນເດີ. ໂຕນີ້ຂ້ອຍຝາກໃຫ້ເນາະ, ຢ່າເຫັນແກ່ຄວາມໂລບ, ຢ່າເຫັນແກ່ວ່າຄົນອື່ນໄດ້ ເຮົາກະຢາກໄດ້ຄືເຂົາເຈົ້າ, ຢາກໄດ້ຢ່າງດຽວ. ອັນນີ້ອັນຕະລາຍເດີທຸກຄົນເດີ. ຖ້າงั้ນໃຫ້ເຮົາສຶກສາປະເມີນເບິ່ງຄວາມສ່ຽງທີ່ເຮົາຍອມຮັບຄວາມສ່ຽງໄດ້ເນາະ. ໂອເຄ ຄັນວ່າມີໂຕໃດເນາະ ທຸກຄົນຢາກປຶກສາຂ້ອຍເນາະ ກະຄອມເມັນມາເນາະ. ອັນນີ້ກະຫຼາຍຄອມເມັນເນາະ ທີ່ຂ້ອຍຈະໄປຕອບຢູ່ເນາະ, ຫາເວລາວ່າງຈະຕອບທຸກໆຄອມເມັນທີ່ທຸກຄົນຄອມເມັນມາເນາະ. ແລະ ສຳລັບໃຜທີ່ຢາກສຶກສາລົງເລິກເນາະ ທາງດ້ານນີ້ ຂ້ອຍກະຍິນດີໃຫ້ຄຳປຶກສາ, ຍິນດີໃຫ້ຄຳແນະນຳເນາະ, ບໍ່ວ່າຈະເປັນວິທີການສະໝັກເລີ່ມຕົ້ນຫຍັງຕ່າງໆເນາະ, ວິທີການຝາກຖອນຫຍັງຕ່າງໆ ຂ້ອຍແນະນຳໃຫ້ໄດ້ເບິດເນາະ. ຍິນດີໃຫ້ຄຳປຶກສາເນາະ, ທຸກຄົນກະທັກມາປຶກສາຂ້ອຍໄດ້ເນາະ. ແຕ່ກະຢ້ຳວ່າທຸກໆການລົງທຶນມີຄວາມສ່ຽງເນາະ, ທຸກຄລິບທີ່ຂ້ອຍເຮັດລົງໄປ ບໍ່ໄດ້ເປັນການແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາເທຣດ ເຂົ້າມາລົງທຶນຕາມແຕ່ຢ່າງໃດເດີ. ເປັນພຽງການແຊແບ່ງປັນຄວາມຮູ້ໃຫ້ສຳລັບຄົນທີ່ກຳລັງເທຣດຢູ່, ຄົນທີ່ກຳລັງລົງທຶນຢູ່ເນາະ. ໃຫ້ສຶກສາຫາຄວາມຮູ້ດີໆ ທຸກຄົນເນາະ. ມື້ນີ້ຂ້ອຍເອງກະພໍມີກຳໄລມາໜ້ອຍໜຶ່ງເນາະ, ມີກຳໄລມາໜ້ອຍໜຶ່ງ. ແລະ ມື້ອື່ນທຸກຄົນສາມາດໄປເບິ່ງຄລິບໃນແອັບແດງຂ້ອຍໄດ້ເນາະ, ອັດຕາຊະນະສູງອີກເນາະ, ວິນລັວໆເລີຍທຸກຄລິບເນາະ. ຄັນວ່າຄລິບໃດທີ່ບໍ່ມີບັນຫານີ້ ຂ້ອຍຈະເອົາລົງເນາະ ຢູ່ໃນຊ່ອງຂ້ອຍເດີ ວັນນາເທຣດເດີ ທຸກຄົນ. ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີ. ໂອເຄ ດຽວເຮົາມາເຈີກັນໃໝ່ຄລິບຕໍ່ໄປທຸກຄົນ.